ພື່ອເປັນການຈັດຕັ້ງປະຕິບັດເນື້ອໃນແຈ້ງການຂອງຫ້ອງວ່າການສູນກາງພັກໃຫ້ປາກົດຜົນເປັນຈິງ, ສະນັ້ນ ໃນວັນທີ 9 ມັງກອນ 2026 ກອງບັນຊາການທະຫານແຂວງວຽງຈັນ ໄດ້ພ້ອມກັນຈັດຕັ້ງຮັບຊົມການຖ່າຍທອດສົດພິທີໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຮັບຊົມຂອງຄະນະພັກຄະນະບັນຊາອົງການຫ້າຫ້ອງ, ກົມກອງອ້ອມຂ້າງ, ພະແນກການ ແລະ ພະນັກງານນັກຮົບເຂົ້າຮ່ວມ. ໃນການຖ່າຍທອດສົດແມ່ນໄດ້ຮັບຊົມການສະແດງສິລະປະວັນນະຄະດີຈາກສິລະປະສູນກາງ. ຈາກນັ້ນ ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວຈຸດປະສົງພິທີໂຮມຊຸມນຸມ. ໃນໂອກາດສຳຄັນ, ສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ຍັງໄດ້ລາຍງານຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງອັດລົງດ້ວຍຜົນສຳເລັດອັນຈົບງາມ.